ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 18 ມິຖຸນາ 2025 ນີ້ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ວັນທອງ ພົງສະຫວັນ ເລຂາຄະນະພັກ ຫົວໜ້າການເມືອງກອງບັນຊາການທະຫານແຂວງຊຽງຂວາງ, ມີສະຫາຍ ບຸນຈັນ ສີວົງພັນ ກຳມະການສູນກາງພັກ ເລຂາພັກແຂວງ ເຈົ້າແຂວງແຂວງຊຽງຂວາງ, ສະຫາຍ ພົນຈັດຕະວາ ເດືອນສະຫວັນ ສາຍພິມ ຄຳປະທຸມ ກຳມະການຄະນະພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ການເມືອງກອງທັບ, ສະຫາຍ ສຸນທອນ ພັນມີໄຊ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີຕາງໜ້າກົມຈັດຕັ້ງພັກ, ກົມພະນັກງານ, ກົມໃຫຍ່ການເມືອງກອງທັບ, ມີຄະນະປະຈຳພັກແຂວງ, ກຳມະການພັກແຂວງ ພ້ອມດ້ວຍແຂກທີ່ຖືກເຊີນ ແລະ ຜູ້ແທນສົມບູນເຂົ້າຮ່ວມ. ກອງປະຊຸມ ສະຫາຍ ພົນຈັດຕະວາ ວັນທອງ ພົງສະຫວັນ ໄດ້ຜ່ານບົດລາຍງານການເມືອງ, ເຊິ່ງຕະຫຼອດໄລຍະ 5 ປີຜ່ານມາ, ຄະນະບໍລິຫານງານພັກກອງບັນຊາການທະຫານແຂວງຊຽງຂວາງ ໄດ້ຍົກສູງບົດບາດການນຳພາຊີ້ນຳປັບປຸງກໍ່ສ້າງພັກ, ກໍ່ສ້າງພະນັກງານ, ກໍ່ສ້າງກຳລັງ, ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງຄະນະບໍລິຫານງານພັກແຂວງ, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງຄະນະພັກກະຊວງປ້ອງກັນປະເທດ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງຄະນະພັກກອງບັນຊາການທະຫານແຂວງ ເຂົ້າໃນຊີວິດຕົວຈິງຂອງກົມກອງ, ເປັນເຈົ້າການໃນການຫັນເອົາແນວທາງແຜນນະໂຍບາຍຂອງພັກ, ກົດໝາຍຂອງລັດ ແລະ ກົດລະບຽບຂອງກອງທັບ ມາຈັດຕັ້ງຜັນຂະຫຍາຍເຂົ້າໃນການເຄື່ອນໄຫວວຽກງານຕົວຈິງຂອງຕົນໃນແຕ່ລະໄລຍະໃຫ້ມີໝາກຜົນດີຂຶ້ນ. ອົງຄະນະພັກກອງບັນຊາການທະຫານແຂວງຊຽງຂວາງ ປະກອບມີແປດຄະນະພັກຮາກຖານ, 43 ໜ່ວຍພັກຂຶ້ນກັບ, ສ້າງໄດ້ໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 32 ໜ່ວຍ, ກວມ 76.19 ສ່ວນຮ້ອຍ, ມີສະມາຊິກພັກທັງໝົດ 1,076 ສະຫາຍ, ຍິງ 203 ສະຫາຍ, ສະມາຊິກພັກແຂວງ 1,067 ສະຫາຍ. ຂະຫຍາຍມະຫາຊົນເຂົ້າພັກສຳຮອງ 409 ສະຫາຍ, ເດືອນສຳຮອງຂຶ້ນສົມບູນ 380 ສະຫາຍ. ຜ່ານມາ, ຄະນະພັກໄດ້ເປັນເຈົ້າການຍົກສູງບົດບາດການເປັນແບບຢ່າງ, ເປັນໃຈກາງໃນການເຕົ້າໂຮມຄວາມສາມັກຄີ, ຄວາມເປັນປຶກແຜ່ນ, ບົນພື້ນຖານປະຕິບັດຫຼັກການລວມສູນປະຊາທິປະໄຕຢ່າງເຂັ້ມງວດ, ຍູ້ແຮງຂະບວນການສ້າງກອງປອດໃສ, ປອດໄພ, ປອດຄະດີ, ເປັນເຈົ້າການປະກອບສ່ວນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຕາມຂອບເຂດຄວາມຮັບຜິດຊອບຂອງຕົນ, ເອົາໃຈໃສ່ຊີ້ນຳກວດກາວຽກງານສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນກົມກອງ ແລະ ໃນຂອບເຂດຄວາມຮັບຜິດຊອບ, ເຮັດໃຫ້ສະພາບພາຍໃນແຂວງມີຄວາມສະຫງົບໂດຍພື້ນຖານ. ໄປຄຽງຄູ່ກັນນີ້, ກົມກອງຍັງໄດ້ສຸມໃສ່ການຜະລິດແກ້ໄຂຊີວິດການເປັນຢູ່ເປັນບຸລິມະສິດສຳຄັນ. ສະແດງອອກໃນໄລຍະ 5 ປີຜ່ານມາ, ສາມາດສ້າງລາຍຮັບຈາກການປູກຝັງລ້ຽງສັດ ແລະ ບໍລິການອື່ນໆໄດ້ທັງໝົດ 4 ຕື້ກວ່າກີບ. ສຳລັບທິດທາງແຜນການ ແລະ ຄາດໝາຍສູ້ຊົນໃນຕໍ່ໜ້າ 2025 ຫາ 2030 ຈະໄດ້ສືບຕໍ່ເຊີດຊູບົດບາດການນຳພາຂອງພັກ, ສ້າງກຳລັງທະຫານທ້ອງຖິ່ນແຂວງຊຽງຂວາງ ມີຄວາມເຕີບໃຫຍ່ເຂັ້ມແຂງ, ເປັນອາວຸດອັນແຫຼມຄົມຂອງພັກ, ຮັບປະກັນໃຫ້ແຂວງຊຽງຂວາງມີຄວາມໝັ້ນຄົງ, ມີສະຖຽນລະພາບທາງດ້ານການເມືອງ, ປະກອບສ່ວນຢ່າງຕັ້ງໜ້າເຂົ້າໃນການພັດທະນາທ້ອງຖິ່ນໃຫ້ມີຄວາມມັ່ງຄັ່ງເຂັ້ມແຂງຂຶ້ນຢ່າງບໍ່ຢຸດຢັ້ງ. ຈາກນັ້ນ, ຜູ້ແທນສົມບູນໄດ້ໃຊ້ສິດປະຊາທິປະໄຕປ່ອນບັດຄັດເລືອກເອົາຄະນະພັກຊຸດໃໝ່ຈຳນວນ 11 ສະຫາຍ. ກອງປະຊຸມຄັ້ງປະຖົມມະລຶກເລືອກເອົາສະຫາຍ ພົນຈັດຕະວາ ວັນທອງ ພົງສະຫວັນ ເປັນເລຂາຄະນະພັກ, ສະຫາຍພັນເອກ ມີສຸກ ຂັນທະຍົງທອງ ເປັນຮອງເລຂາ, ສະຫາຍພັນເອກ ວົງສອນ ຢາຈົງຕົວ ເປັນກຳມະການຄະນະປະຈຳພັກ ທັງເປັນປະທານກວດກາພັກ.